ເກືອບເປັນລົມ ເກືອບເປັນລົມ. ອອກໄປໃສ່ນ້ຳມັນຫາກະມາ ບຸນນ້ຳມັນ ບຸນນ້ຳມັນ. ໂອ້ຍ ຂໍດົມຢາກ່ອນ. ໂອ້ຍ ຮ້ອນແທ້ຮ້ອນວ່າ. ລໍຄິວໃສ່ນ້ຳມັນນະ ເຄິ່ງຊົ່ວໂມງພຸ້ນນະ ຊົ່ວໂມງໜຶ່ງ. ລົດຫຼາຍຫຼາຍ ໄປປ້ຳໃດກະປິດ. ລ່າສຸດຢູ່ນະຄອນຫຼວງນະ ປ້ຳໃດກະປິດ ປ້ຳໃດນ້ຳມັນກະຂາດເດີ. ແອດຊັງນະຄືຂາດ. ເກືອບເປັນລົມເປົ້າ. ຮ້ານຄ້າບາງຮ້ານກະປິດນະສູ. ບຸນນ້ຳມັນ. ມີເງິນຢູ່ແຕ່ບໍ່ມີນ້ຳມັນໃສ່ເນາະ ກະສ່ຳວ່າບໍ່ມີເງິນເນາະ. ມີເງິນກະບໍ່ມີນ້ຳມັນໃສ່. ດົມຢາກ່ອນ. ມີລົດຫຼາຍຄັນ ບໍ່ມີນ້ຳມັນໃສ່ສູ. ລົດໄຟຟ້າຕ້ອງມາບໍ່ນີ້? ລໍຄິວແໝ ເປັນຊົ່ວໂມງຈັ່ງໄດ້ໃສ່. ຄືລົດອ້ຳນີ້ສາມຄັນເນາະ ລົດຈັກ ລົດປະຈຳຕຳແໜ່ງຂ້ອຍ. ຂ້ອຍຕ້ອງໄດ້ໃສ່ປະມ້ຽນເນາະ ໝົດສາມຄັນ ເຕັມຖັງ ເຕັມຖັງປະໄວ້. ຄັນໝົດນີ້ລະຢ້ານໄດ້ຍ່າງຢູ່ ໄປນັ້ນໄປນີ້ກະໄດ້. ສູ ຕາຍ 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 ເກືອບເປັນລົມ. ລົດເມອີກແຕ່ລະຄັນເນາະ ລົດເມສີ່ຄັນ. ນ້ຳມັນລົດ ປ້າ ມັນຂາດແຮງນະ. ລ່າສຸດນະຄອນຫຼວງ ຮ້ານຄ້າບາງຮ້ານກະປິດເນາະ ບາງຮ້ານກະເປີດ ຄືມັນໜັກໜ່ວງ. ລົດໄຟຟ້າຕ້ອງມາບໍ່ສູເນາະ ລົດໄຟຟ້າຕ້ອງມາລະ ຄັນຊັ້ນໄດ້ຍ່າງເດ້ ໄປນັ້ນໄປນີ້ນະ ໄປວຽກໄປງານນະ. ບໍ່ມີນ້ຳມັນໃສ່ເດ້ ເກືອບເປັນລົມ ແຍ່ກັນເອົາແທ້ວ່າ. ປ້ຳຢູ່ບ້ານຂ້ອຍນີ້ນະ ເຫຼືອແຕ່ປ້ຳດຽວ ກາຍນັ້ນປິດເບິດ. ນ້ຳມັນຂາດ ເຫຼືອແຕ່ປ້ຳດຽວນີ້ ກະຊວນແອດຊັງຍັງ ປ້ຳອື່ນແມ່ນປິດເບິດ. ກະຊວນກະເບິດ ນ້ຳມັນກະ ແອດຊັງກະເບິດ. ເກືອບຕາຍ ແດດຮ້ອນ ຮ້ອນກະຮ້ອນ. ເອົາ ສູ້ໆໄປນຳກັນ. ປີໃໝ່ລາວນີ້ຄັນຍັງເປັນແບບນີ້ນະ ບໍ່ຮູ້ວ່າຊິໄດ້ແລ່ນບໍ່ລົດນະ. ເບິ່ງຕາມຕົວຈິງຫັ້ນແຫຼະ ກະສູ້ໆໄປນຳກັນຫັ້ນແຫຼະ. ບືນພະຍາຍາມສະຕັອກອີ່ຫຍັງຫັ້ນແຫຼະ ແຕ່ວ່າເພິ່ນບໍ່ໃຫ້ໃສ່ຕຸກໃດ. ສັງເກດເບິ່ງ ຂ້ອຍໄປໃສ່ມື້ກີ້ນີ້ ຜູ້ໃດໃສ່ຕຸກເພິ່ນບໍ່ໃຫ້ໃສ່. ແອດຊັງກະຊວນກະຢ່າ ບໍ່ໃຫ້ໃສ່ຕຸກ. ໂຕນີ້ຊົມເຊີຍດີ ໃຫ້ໃສ່ແຕ່ຢູ່ລົດ ແຕ່ບໍ່ໃຫ້ໃສ່ຕຸກ. ເຫັນດີນຳໂຕນີ້ນະ ຊົມເຊີຍປ້ຳ. ປ້ຳຢູ່ແຖວບ້ານຂ້ອຍນີ້ແຫຼະ ຂ້ອຍຈະບໍ່ບອກຊື່. ນະຄອນຫຼວງ ເວົ້າເປັນແຂວງເລີຍ ນະຄອນຫຼວງ ເມືອງໄຊເສດຖາ. ບໍ່ບອກຊື່ປ້ຳເນາະ ເວົ້າແຕ່ຕະຫຼາດດົງຈອງຊັ້ນເນາະ. ຕະຫຼາດດົງຈອງ ເມືອງໄຊເສດຖາ ປ້ຳແຖວນັ້ນແຫຼະ ເຫຼືອແຕ່ປ້ຳດຽວເປີດ ມີນ້ຳມັນ. ຂ້ອຍລະຖາມພະນັກງານໃສ່ນ້ຳມັນ ເອົ້າ ເປັນຫຍັງຄືວ່າບໍ່ໃສ່ຕຸກຊີ້ນະ? ເພິ່ນວ່າ ເອີ ບໍ່ໃສ່ກໍໄດ້. ຂອງຂ້ອຍ ຂ້ອຍວ່າ ໃສ່ເຕັມຖັງເດີນ້ອງ. ບໍ່ໃສ່ເຕັມກໍໄດ້ ເພິ່ນວ່າໃຫ້ຂ້ອຍ. ນ້ຳມັນປ້ຳນີ້ນີ້ມັນບໍ່ຂາດນະ ມີທຸກມື້ ເພິ່ນວ່າ. ແຕ່ວ່າປ້ຳອື່ນຫັ້ນຂາດເອື້ອຍ ປິດເບິດ ເພິ່ນວ່າ. ໂອ້ຍ ສ່ຳນີ້ລະ ຊິມາອັບເດດໃຫ້ຟັງມື້ນີ້ເນາະ ວັນທີ 15 ເດືອນ 4 ເດືອນ 3 ເວົ້າຜິດ 2026.